ປະມານ 20 ຫາ 30 ເຊັນນີ້ລະ. ເຂົາເຈົ້າຫາປາແລ້ວກໍເອົາປາມາຂາຍເລີຍ. ປາໂຕບັກໃຫຍ່ ຊິແມ່ນນ້ຳມັນຖ້ວມໜອງເຂົາເຈົ້າເນາະ. ເກືອບເປັນໂລ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວເຂດມະຫາວິທະຍາໄລແຫ່ງຊາດເນາະ. ມື້ນີ້ກໍຊິພາທຸກຄົນອອກໄປທາງຫ້ວຍເຕີຍ ໄປເບິ່ງແຖວເຂດນ້ຳຂຶ້ນ ແຖວນ້ຳຖ້ວມເນາະ ວ່າແຖວທີ່ເຮົາໄປຫວ່າງທິດຫຼັງນີ້ນ້ຳຖ້ວມບໍ່. ຕອນນີ້ເຮົາກໍມາຮອດບ່ອນນີ້ເນາະ ສາມແຍກທາງລົງໄປຄະນະກະສິກຳປ່າໄມ້ ຄະນະກະສິກຳສິ່ງແວດລ້ອມເນາະ ທາງຊ້າຍມືເຮົາ ເຮົາຊິລ້ຽວລົງໄປທາງ ອອກໄປໃສ່ຕານມີໄຊ ອອກໄປທາງຫ້ວຍເຕີຍທຸກຄົນ. ຄະນະວິທະຍາສາດປ່າໄມ້. ບ່ອນນີ້ກໍມີລົດຂາຍເຄື່ອງເນາະ ມີໄຂ່ ມີໝາກໄມ້. ຕອນນີ້ມັນຮົ່ມດີ ສົມກັບເປັນຄະນະປ່າໄມ້ ແຕ່ຕົ້ນໄມ້ເລີຍ. ເຮົາກໍຊິລ້ຽວຂວາອອກໄປທາງນີ້ທຸກຄົນ ທາງທີ່ເຮົາພາທຸກຄົນໄປຫວ່າງອາທິດກ່ອນເນາະ. ດຽວໄປເບິ່ງກັນວ່າເປັນຈັ່ງໃດ. ບໍ່ຮູ້ວ່ານ້ຳຢູ່ບ່ອນກ້ອງຂົວລົດໄຟຫັ້ນໄປໄດ້ຫຼືບໍ່. ເພາະວ່າບ່ອນແຖວເຂດນາທົ່ມຫັ້ນເນາະ ບ່ອນກ້ອງຂົວເສັ້ນທາງລົດໄຟຫັ້ນ ມັນມັກມີນ້ຳຂັງຢູ່ຫັ້ນ. ດຽວໄປເບິ່ງກັນ. ມື້ນີ້ກໍເປັນບັນຍາກາດວັນເສົາ ຄົນກໍຮູ້ສຶກວ່າງຽບໆ ແຖວນີ້ ໄປຫຼິ້ນບຸນກັນເບິດບໍ່? ບຸນຊ່ວງເຮືອຢູ່ທ່າວັດຈັນເນາະ ແຄມຂອງ. ຄືນນີ້ກໍຄົນເຕັມ ມື້ນີ້ກໍແຮ່ງຊິຫຼາຍເນາະ ຖືວ່າເປັນມື້ເປີດງານມື້ແລກຂອງບຸນຊ່ວງເຮືອທ່າວັດຈັນ ວັນທີ 4 ຮອດວັນທີ 8 ເນາະ. ດຽວເຮົາຊິຕັດໃຫ້ທຸກຄົນເບິ່ງເປັນໄລຍະໄລຍະເນາະ ເພື່ອຄລິບບໍ່ຍາວເກີນໄປ ຊິຫາບ່ອນຈຸດສຳຄັນ ບ່ອນທີ່ໜ້າສົນໃຈໃຫ້ທຸກຄົນໄດ້ເບິ່ງ ຈັ່ງບໍ່ ເຂດນາທົ່ມເນາະທຸກຄົນ. ໂອ້ ໄປເບິ່ງກັນຢູ່ກ້ອງຂົວລົດໄຟ ມີການກໍ່ສ້າງຢູ່ເນາະ. ທາງນີ້ໄປບໍ່ໄດ້ທຸກຄົນ ຕ້ອງໄດ້ໄປຕັດໄປທາງເກົ່າທີ່ເຮົາໄປຫວ່າງທິດກ່ອນເນາະ. ໂອ້ ໄປໄດ້ແຕ່ທາງນີ້ທຸກຄົນ ໄປຍາກຂະໜາດ. ໂອ້ ລົດຕິດນະ. ໃສບໍ່ໄດ້. ກ້ອງຂົວທາງລົດໄຟເນາະ ເພາະວ່າເສັ້ນໜຶ່ງຢູ່ເທິງໆທີ່ເຮົາໄປເມື່ອກີ້ ເຂົາເຈົ້າອັດທາງ ບ່ອນນີ້ກໍລົດໄປທາງນີ້ບໍ່ໄດ້. ລົດຈອດມານີ້ 20 ປາຍນາທີລະ ຄັນທາງໜ້ານີ້. ດຽວອອກໄປເນາະ ມື້ນີ້ຊິພາທຸກຄົນໄປເບິ່ງນ້ຳທີ່ທ່າງ່ອນກັນເລີຍ ເບິ່ງແຖວຫ້ວຍເຕີຍ ແຖວນີ້ກ່ອນເນາະ ຈຸດໃກ້ໆນີ້ ວ່າເປັນຈັ່ງໃດ. ໂອ້ຍ ລອດແລ້ວ ຍັງຍາກມັນ. ກວ່າຊິຜ່ານມາໄດ້ຕ້ອງຊູຊີມາທຸກຄົນ. ໂອ້ ບ່ອນນີ້ຈຸດເຂົາເຈົ້າເຮັດທາງເນາະ ອອກໄປຫ້ວຍເຕີຍ ອອກໄປໃສ່ໄຟແດງລາດຄວາຍ ຍາກເປັນຍາກເລີຍ. ມື້ນີ້ຊິພາທຸກຄົນໄປເບິ່ງອີກເນາະ ສຳລັບນ້ຳຢູ່ທີ່ທ່າງ່ອນ. ເຫັນເຂົາເຈົ້າເອົາລົງເຟສ ຄືວ່ານ້ຳປະລິມານເພີ່ມຂຶ້ນຫຼາຍເນາະ ເພີ່ມຂຶ້ນກວ່າວານນີ້ອີກ. ດຽວໄປເບິ່ງກັນ. ໂອ້ຍ ເສັ້ນທາງເຂົາເຈົ້າກໍຍັງເຮັດຢູ່ທຸກຄົນ ບ່ອນນີ້ຍາກ. ໄດ້ເວັ້ນມາທາງນີ້. ໂອ້ຍ ລົດຕິດຂະໜາດເມື່ອກີ້ ຂຶ້ນມາທາງຄອນກຣີດລະ. ພໍໄປເບິ່ງກັນທຸກຄົນ ເບິ່ງແຖວຫ້ວຍເຕີຍ ບໍ່ຮູ້ວ່າຈຸດໃດເນາະ ທີ່ວ່າເຂົາເຈົ້າວ່າເຫັນເອົາລົງນ້ຳຖ້ວມ ໄປເບິ່ງກັນ. ແຖວນີ້ກໍເປັນບ້ານວຽງແກ້ວ ຕາຂ່າຍໄຟຟ້າວຽງແກ້ວບ່ອນ. ດຽວອອກໄປເບິ່ງແຖວຫ້ວຍເຕີຍເບິ່ງ. ທຸກຄົນ ແຖວນີ້ຖືວ່າດິນຈັດສັນນີ້ ຄ່ອນຂ້າງວ່ານ້ຳຖ້ວມເນາະ ແຖວນີ້ ນີ້ ທາງນີ້ກໍເປັນດິນຈັດສັນ ນ້ຳຖ້ວມ ເຂົາເຈົ້າມາຫາປາຢູ່ນີ້ຫຼາຍ. ດຽວມາເບິ່ງກັນ ຄືຄຶກຄື້ນ ເປັນຕາມ່ວນດີເວີຍບ່ອນ. ໂອ້ ເຂົາເຈົ້າມາຊິດເບັດ ຄືຊິໄດ້ຫຼາຍບໍ່? ຄົນຫຼາຍແທ້ ຄົນມາຫຼາຍແທ້. ດຽວແວ່ເບິ່ງກ່ອນ ຢູ່ດ່ານຊ້າງເນາະ. ໂອ້ ມີມອງຢູ່. ໂອ້ ເສືອເບັດຫຼາຍແທ້. ເປັນຕາມ່ວນເລີຍ ລຸ້ນນຳເຂົາ. ເອົາວ່າຊຸມຮ້ອນນະ ວ່າເດີ. ໂລມັນນັ້ນ ສອງສາມໂຕມັນ ປານິນໂຕບັກໃຫຍ່ເລີຍ. ແຖວນີ້ນ້ຳມັນຖ້ວມເນາະ ນ້ຳມັນຖ້ວມຂັງແຖວນີ້ ດິນມັນຕ່ຳ. ອີກປະມານຫຼັກໜຶ່ງເນາະ ອອກໄປນີ້ກະຊິເປັນເສັ້ນທາງອອກໄປທ່າງ່ອນ. ກໍໂຕບັກໃຫຍ່ ຊິແມ່ນນ້ຳມັນຖ້ວມໜອງເຂົາເຈົ້າເນາະ ເກືອບເປັນໂລ. ເບັດເປັນ 20 ຫຼັງ ກິນແຕ່ຂອງລາວ. ໂອ້ ໂຕນີ້ກໍເຂົາເຈົ້າໄດ້ສອງສາມໂຕ. ນ້ຳມັນ ໂອ້ຍ ນ້ຳມັນຖ້ວມໜອງເຂົາເຈົ້າເນາະ ນ້ຳປາມັນກໍອອກມາ. ໂອ້ ຄັກໆ ຄັກໆ ໄປຕໍ່ກັນທຸກຄົນ. ໂອ້ ຄົນຫຼາຍຂະໜາດເນາະ ແວ່ຊິດເບັດບ່ອນນີ້ ປາໃນໜອງເຂົາເຈົ້າອອກເນາະ. ດຽວເຮົາຊິມຸ່ງໜ້າໄປຂົວທ່າງ່ອນທຸກຄົນ ບາດນີ້ໄປເບິ່ງຫຼາຍໆບ່ອນເນາະ ຫຼາຍໆຈຸດ ພາທຸກຄົນເບິ່ງບ່ອນຄັກໆເນາະ. ໂອ້ ແຖວນີ້ກໍນ້ຳລົ້ນໄຮ່ນາເບິດແຖວນີ້. ເພາະວ່າແຖວນີ້ມັນເປັນພື້ນທີ່ຕ່ຳເນາະ. ບ່ອນນີ້ເຂົາກໍຢອດຢາງ ຢອດຢາງໃສ່ຂອບທາງ. ດິນໂນນນ້ຳບໍ່ຖ້ວມ ຫຼາຍໆບ່ອນໂຄສະນາ ໂຄສະນາຂາຍດິນເດ້. ຕ້ອງມາເບິ່ງຍາມຝົນ ຜູ້ໃດຊິຊື້ດິນ ເບິ່ງວ່າບ່ອນໃດຖ້ວມ ບ່ອນໃດບໍ່ຖ້ວມເນາະ. ດຽວອອກໄປເສັ້ນທາງແຖວສີ່ແຍກອອກໄປທາງລາດຄວາຍເນາະ ແລ້ວກະຊິເປັນເສັ້ນທາງຕັດຈາກດອນນູນມາທາງທ່າງ່ອນ. ຖ້າເຮົາລ້ຽວຊ້າຍນີ້ເນາະ ບ່ອນນີ້ຈະເປັນເສັ້ນທາງທີ່ຕັດຈາກຫ້ວຍເຕີຍ ດ່ານມີໄຊ ອອກມາໃສ່ລາດຄວາຍ. ທາງຊ້າຍມືເຮົາເປັນໂຮງງານ. ໂອ້ ລົດມັນແລ່ນໄດ້ເລນດຽວ ລົດກະຕິດອີກບ່ອນນີ້. ເຂົາເຈົ້າເທຫົນທາງໜ້າໂຮງງານ. ຍັງບໍ່ແລ້ວເນາະ ເສັ້ນທາງມັນເປັນຫວ່າງ ເປັນຫວ່າງທີ່ຍັງມີການກໍ່ສ້າງ. ນີ້ທາງໜ້າເຮົາປະມານ 100 ແມັດ ນີ້ກະຊິເປັນສີ່ແຍກ ລ້ຽວຊ້າຍອອກໄປທ່າງ່ອນ ລ້ຽວຂວາອອກໄປດອນນູນ. ບ່ອນນີ້ກຳລັງຈະຊິເທເລນຊ້າຍເຮົາເນາະ ກຳລັງເອົາຊາຍມາເທໃສ່. ດຽວອອກໄປເບິ່ງກັນທີ່ຂົວທ່າງ່ອນກັນເລີຍທຸກຄົນ. ຄົນ ລ້ຽວໄປທາງຊ້າຍມື ທາງອອກໄປນາຊາຍທອງກ່ອນເນາະ ຈັກໄປຈັກປະມານຫຼັກໜຶ່ງກ່ອນ ເບິ່ງທາງນີ້ທຸກຄົນວ່ານ້ຳຖ້ວມບໍ່ທາງນີ້ເນາະ ດຽວໄປເບິ່ງກັນ ກ່ອນທີ່ຊິອອກໄປຂົວທ່າງ່ອນເນາະ ເພາະວ່າຂົວທ່າງ່ອນກໍຫ່າງຈາກນີ້ໄປປະມານ 300-400 ແມັດເທົ່ານັ້ນເນາະ ບໍ່ເຖິງຫຼັກ. ດຽວໄປເບິ່ງກັນຢູ່ຊ້າຍມື ທາງແຍກໄປທາງນັ້ນເນາະ. ເຮົາລອງມາເບິ່ງເສັ້ນທາງນີ້ເບິ່ງທຸກຄົນ ເພາະວ່າມັນຈະມີຈຸດທີ່ວ່າຕ່ຳເນາະ ໃນເຂດ ເລາະເບິ່ງເຂົາຊິດເບັດກໍເປັນຕາມ່ວນເດ້ທຸກຄົນ ເບິ່ງເຂົາຫາປາ. ເສັ້ນທາງນີ້ມັນຊິສອດອອກນາຊາຍທອງເນາະທຸກຄົນ ອອກໄປສອດຖະໜົນເລກທີ 13 ເໜືອ. ໂອ້ ບ່ອນນີ້ມັນມີຂົວບ່ອນນີ້. ໂອ້ ບ່ອນນີ້ເຂົາກໍຫາປາຢູ່ບໍ່ຈັກ ມາເບິ່ງກັນ ເປັນຕາມ່ວນເບິ່ງເຂົາຫາປານີ້. ຂົວນ້ຳເຄັມ ມາເບິ່ງກັນ ຂົວນ້ຳເຄັມເນາະ. ໂອ້ ຄົນຫຼາຍກັນບ່ອນນີ້. ໂອ້ ເຂົາຊິດເບັດຫຼາຍເວີຍ ສອງດ້ານເລີຍຄົນ. ເຕັມເລີຍຄົນ. ຂົວນ້ຳເຄັມ. ເຕັມເລີຍເນາະ ບ່ອນໃດເຂົາເຈົ້າກໍຫາປາ ຊ່ວງນ້ຳຖ້ວມ. ທາງໂຊນນັ້ນກໍນ້ຳຖ້ວມເດ້ ລຸ່ມລົງໄປ. ດຽວໄປເບິ່ງໂຊນນີ້ທຸກຄົນ ຮູ້ສຶກວ່ານ້ຳຂຶ້ນຫຼາຍເນາະແຖວນີ້ ແຖວນີ້ກໍນ້ຳຖ້ວມເນາະ ແຖວນີ້ ເຮືອນຜູ້ໃດຢູ່ຕ່ຳ ໃກ້ນ້ຳເນາະ ທີ່ວ່ານ້ຳຂຶ້ນ ຖືວ່າເຈັບໜັກປີນີ້ ຖືວ່າຫຼຸບເນາະ ຖືວ່າປາອອກເບິດປີນີ້. ທຸກຄົນ ຕອນນີ້ເຮົາກໍຊິກັບໄປຄືນເນາະ ຊິກັບໄປທາງຂົວທ່າງ່ອນ ໄປເບິ່ງນ້ຳເງິ້ມກັນເນາະ ໄປເບິ່ງນ້ຳເງິ້ມກັນທຸກຄົນບັດນີ້. ຫຼາຍບ່ອນທີ່ວ່າເຂົາເຈົ້າຫາປາກັນ. ນີ້ເຮົາກໍຂີ່ຊື່ມາພາທຸກຄົນມາເບິ່ງນ້ຳຢູ່ຂົວທ່າງ່ອນກັນກ່ອນ. ໂອ້ ຮູ້ສຶກວ່າມີລົດຫຼາຍເວີຍຢູ່ທາງໜ້າ. ເຂົາເຈົ້າເຮັດຫຍັງກັນເນາະ ໄປເບິ່ງກັນ. ເບິ່ງນ້ຳກັນວ່ານ້ຳຂຶ້ນກວ່າວານນີ້ບໍ່. ເບິ່ງ ເຂົາເຈົ້າມາເບິ່ງນ້ຳ ຄົນຫຼາຍແລ້ວ ມາເບິ່ງນ້ຳທາງມາຫາປາເດ້ນີ້ ໄປເບິ່ງກັນທຸກຄົນ. ເຂົາເຈົ້າຊື້ປາເນາະ ເຂົາເຈົ້າມາຊື້ປາ ຂາຍປາຢູ່ນີ້ເລີຍ. ໂອ້ ຍັງອີກບໍ່ເຖິງ 3 ແມັດເນາະ ກໍຮອດຂົວ ໜ້າຈະປະມານ 3 ແມັດນີ້ລະ. ວານນີ້ເຫຼືອຢູ່ປະມານ 4 ແມັດ ເຮົາເບິ່ງເມື່ອວານ ຖືວ່ານ້ຳຂຶ້ນກວ່າເມື່ອວານ ຂຶ້ນມາປະມານ 20 ເຊັນເນາະ ປະມານ 20 ຫາ 30 ເຊັນນີ້ລະ. ເຂົາເຈົ້າຫາປາແລ້ວກໍເອົາປາມາຂາຍເລີຍ. ເນາະ ເປັນສະພາບນ້ຳຢູ່ທີ່ກ້ອງຂົວທ່າງ່ອນ ຖືວ່ານ້ຳຂຶ້ນກວ່າເມື່ອວານນີ້ປະມານອີກ 20 ເຊັນທຸກຄົນ ຖືວ່ານ້ຳແຮງກວ່າເກົ່າ ເພາະວ່າເຂື່ອນນ້ຳງື່ມ 1 ເນາະ ມີການປ່ອຍນ້ຳອອກມາອີກ ເພີ່ມການປ່ອຍນ້ຳອີກ. ຕອນນີ້ເຮົາຢູ່ທີ່ກ້ອງຂົວທ່າງ່ອນ ທາງນັ້ນຮ້ານເຂົ້າປຸ້ນແຈ່ວຂີງ ດຽວຂີ່ໄປທາງນີ້ທຸກຄົນ ແລ້ວກະຊິຂຶ້ນໄປເບິ່ງທີ່ຂົວນ້ຳເຄັມເນາະ ທີ່ເຮົາໄປມື້ວານນີ້ເນາະ. ຜູ້ ໂຕເຂົ້າປຸ້ນແຈ່ວຂີງ ຖືວ່າເກືອບວິດຫຼັງຄາເນາະ ນ້ຳຂຶ້ນ. ໂຕນີ້ເປັນຮ້ານເຂົ້າປຸ້ນແຈ່ວຂີງຕົວ ເບິ່ງກະແສນ້ຳໄຫຼເນາະ. ຕຳກັບເສົາຂອງຂົວທ່າງ່ອນນີ້ເນາະ. ຢູ່ຂົວນ້ຳເຄັມ ທາງໄປເວີນຄຳເນາະທຸກຄົນ ບ່ອນທີ່ເຮົາພາທຸກຄົນມາເບິ່ງມື້ວານ. ດຽວມາເບິ່ງບັນຍາກາດການຫາປາ ແລ້ວກະສະພາບນ້ຳໃນເຂດນີ້. ໂອ້ ລົດຈອດຫາປາຫຼາຍເລີຍ ດຽວໄປເບິ່ງກັນ. ວານນີ້ເຂົາເຈົ້າໄດ້ປາບັກຫຼາຍໆເນາະ ສ່ວນຫຼາຍກະຊິເປັນປາທີ່ວ່າປາເຂົາເຈົ້າອອກຈາກໜອງຈາກຫຍັງນະທຸກຄົນ ແຕ່ປາໂຕໃຫຍ່ໆເລີຍ. ຖືວ່າຜູ້ໃດເຮັດໜອງປີນີ້ ໃນເຂດທ່າງ່ອນນີ້ ຖືວ່າຫຼຸບຫຼາຍເນາະ ໜອງແຕກ. ດຽວມາເບິ່ງກັນຢູ່ບັນຍາກາດຂົວ. ປ້າ ລົດຈອດຫຼາຍເລີຍ ປືນຍິງປາອີກ. ໂອ້ຍ ງານສ້າງ. ເຂົາເຈົ້າແປງໄຟຟ້າເນາະ ບ່ອນເປັນປະຕູນ້ຳໄຟຟ້າ. ໂອ້ ເຂົາເຈົ້າຫາປາຫຼາຍຂະໜາດນັ້ນ. ຕອນນັ້ນເຂົາເຈົ້າຕຶກສະດຸ້ງ ໄດ້ມື້ໜຶ່ງຊິບໍ່ 100 ໂລພຸ້ນນະ. ສະດຸ້ງໃຫຍ່ ເຮືອສະດຸ້ງ ແບບປັ່ນເລີຍເນາະ ແບບສະດຸ້ງໃຫຍ່ເລີຍ. ບັນຍາກາດຢູ່ຂົວ. ຫາປາ. ໂອ້ ໂອ້ ສະດຸ້ງໃຫຍ່. ຄວາມກວ້າງປະມານ 6 ຄູນ 6 ແມັດພຸ້ນເດ້ ຄວາມກວ້າງຂອງໜ້າສະດຸ້ງເຂົາ. ມີແຕ່ປາຕົວໃຫຍ່ໆ ບຸກບວນ. ເຂົາເຈົ້າລົງໄປສີດເບັດ ໄດ້ປາຄໍ່ເນາະ ປາຄໍ່ ປານິນໃຫຍ່. ຢູ່ນີ້ເຂົາເຈົ້າກໍແປງສາຍໄຟຟ້າຢູ່. ບັນຍາກາດມັນ ບັນຍາກາດກັນທາງນີ້ທຸກຄົນ. ມື້ນີ້ເຂົາເຈົ້າແປງໄຟເຂົາເຈົ້າເນາະ ແປງຕາຂ່າຍໄຟ. ໂອ້ ລົດມາແຕ່ໃສນີ້ ຈອດຫຼາຍແທ້ບ່ອນນີ້. ດຽວໄປເບິ່ງໃນເຂດບ້ານນີ້ກັນ ເບິ່ງແຖວໃດເຂົາເຈົ້າຫາປາເນາະ. ລອງຂີ່ເລາະເບິ່ງວ່າໃນເຂດບ້ານນີ້ມັນມີເຂົາເຈົ້າພື້ນທີ່ຕ່ຳທີ່ເປັນນ້ຳຖ້ວມບໍ່? ເບິ່ງຈຸດທີ່ວ່າເຂົາເຈົ້າຫາປານຳ. ມ່ວນ ເບິ່ງເຂົາເຈົ້າຫາປາທຸກຄົນ ເບິ່ງບັນຍາກາດ. ແຖວນີ້ກໍມີດິນຈັດສັນເດ້ ຈ່າຍກ່ອນ 10 ລ້ານ ຈ່າຍກ່ອນ 10 ເປີເຊັນເນາະ. ໂອ້ ຈ່າຍກ່ອນ 10 ເປີເຊັນ ບໍ່ເອົານຳແລ້ວ ເປັນເລນຢູ່ ເປັນນ້ຳຢູ່. ດຽວຂີ່ເຂົ້າໄປເບິ່ງກັນ ດິນຈັດສັນ ຫຼື ໜອງຈັດສັນວະ ໄປເບິ່ງກັນ. ແບບນີ້ມັນກໍເປັນໂຄງການໜອງຈັດສັນນະແນວນີ້ ແຕ່ວ່າຫຼາຍເດ້ ນ້ຳເຕັມເລີຍ. ໂອ້ ເຂົາອຸດສ່າປູເສັ້ນທາງລົງຄັກແນ່ເດ້ນີ້ ແຕ່ວ່າຜູ້ໃດມາຈອງກ່ອນນີ້ກໍ ໂອ້ຍ ຄິດຍາກເຕີບເດ້ແຖວນີ້. ໂອ້ ຄົນຫາປາຫຼາຍແທ້ ຄັກເວີຍ ມາບ່ອນນີ້ມື້ນີ້. ດຽວໄປເບິ່ງກັນທຸກຄົນ ຄົນມານີ້ກໍຫຼາຍ ເຂົາເຈົ້າມາສີດເບັດ. ເຮົາບໍ່ມີເບັດເນາະ ມາຫາປາຫາຫຍັງນີ້ມ່ວນເດ້. ໂອ້ ພໍດີຄ່ອຍຄ່ຳຍາມແລງ ເສັ້ນທາງຊອຍທີ່ເຂົາຕັດລົງໄປນີ້ ພໍດີນ້ຳຖ້ວມເບິດ ດິນເກືອບ 10 ປາຍ 20 10 ປາຍເຮັກຕາພຸ້ນແຫຼະນີ້ ໂຄງການດິນຈັດສັນນີ້ ຈ່າຍກ່ອນ 10% ສາມາດຜ່ອນໄປເປັນປີຍາວໆ. ປ້າ ເຂົາເຈົ້າເອົາໄມ້ໄປເຮັດຫຍັງວະ ສະດຸ້ງວະ ເຂົາແບກໄປ ເຂົາເຈົ້າມາລ້າງລົດ ທາງຄອນກຣີດລົງໄປ ນ້ຳຖ້ວມເລີຍ. ໂອ້ ຄັກຂະໜາດ ໂຊນນີ້ ເປັນທະເລສາບເລີຍ ດິນຈັດສັນ ດິນງາມ ນ້ຳບໍ່ຖ້ວມ. ຈັບມາຈອງກັນພຸ້ນເນາະ. ແຖວນັ້ນຊິເປັນຫຼັກໄຟຟ້າທີ່ວ່າເຂົາເຈົ້າເຮັດເປັນດິນຈັດສັນເຂົ້າໄປ ຊິຖ້ວມຢູ່ປະມານພຽງຊ່ວງແອວເນາະ. ບັນຍາກາດດີ ປະມານນີ້ທຸກຄົນ. ສຳລັບໃນຄລິບນີ້ເນາະ ພາມາທ່າງ່ອນ ມາເບິ່ງນ້ຳງື່ມໃນມື້ນີ້ ພາມາອັບເດດສະຖານະການ ແລ້ວກະບັນຍາກາດການຫາປາເນາະ ພາທຸກຄົນມາເບິ່ງມາຊົມ. ສຳລັບມື້ນີ້ຢູ່ທີ່ຂົວນ້ຳເຄັມ ທາງໄປເວີນຄຳ ຕອນນີ້ກໍຊິມີຢູ່ປະມານນີ້ທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລະກໍສະບາຍດີ. ປະມານນີ້ທຸກຄົນ ສຳລັບໃນຄລິບນີ້ເນາະ ພາມາທ່າງ່ອນ ມາເບິ່ງນ້ຳງື່ມໃນມື້ນີ້ ພາມາອັບເດດສະຖານະການ ແລ້ວກະບັນຍາກາດການຫາປາເນາະ ພາທຸກຄົນມາເບິ່ງມາຊົມ. ສຳລັບມື້ນີ້ຢູ່ທີ່ຂົວນ້ຳເຄັມ ທາງໄປເວີນຄຳ ຕອນນີ້ກໍຊິມີຢູ່ປະມານນີ້ທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລະກໍສະບາຍດີ.